ເປັນວ່າມາບໍ່ໄດ້ກິນໄອ້ບູມາມື້ປາຍແລ້ວເນາະ ມື້ນີ້ກໍມາກິນຕໍ່ ຫຼັງຈາກກິນອາຫານແລ້ວປະມານ 30 ນາທີ ເຮົາກໍກິນ ວ່າຕອນທ້ອງວ່າງກິນແລ້ວມັນຈະເຮັດໃຫ້ລະບົບເຜົາຜານໃນຮ່າງກາຍຂອງເຮົາມັນດີເນາະ ສຳລັບໄອ້ບູ ກໍຈະກິນເຮົາຕ້ອງເອົານ້ຳເຢັນໆມາກ່ອນເນາະ ໃສ່ນ້ຳປະມານນີ້ ອັນນີ້ບໍ່ໄດ້ໂຄສະນາຫົວເສືອເດີ ຫຼືວ່າເປັນວ່າໂຄສະນາກໍໄດ້ເນາະ ຈີ່ກັບກາມກ່ອນ ຈະໃຫ້ເຫັນຊັດເຈນເນາະວ່າໃສ່ນ້ຳປະມານໃດເນຍ ໃສ່ນ້ຳປະມານນີ້ ນີ້ຕົວແອສອນທີ່ວ່າຈະກິນເນາະ ອັນນີ້ເລີຍແຫຼະ ຄືໄອ້ບູ ເປັນຊອງເຫຼື້ອມມາດໆຢູ່ນີ້ແຫຼະ ລົດຊາດມັນຈະຫອມຫວານເນາະ ສີກງ່າຍໆ ຄືຢູ່ນີ້ ຈະມີຮອຍຢູ່ນີ້ ຄືສີກຕາມດວງນີ້ເນາະ ສີກ ເທໃສ່ນ້ຳເຢັນໆ ມັນຈະແຊບເນາະ ແຕ່ມັນຈະລະລາຍຍາກໜ້ອຍໜຶ່ງເວລາເທເນຍ ໄດ້ເສັດບໍ່ ວິດີໂອ ຖອກໃສ່ຈົນໝົດ ອັນນີ້ຂະໜາດຍັງບໍ່ທັນໄດ້ເຂຍ່າເນາະ ມັນລະລາຍໝົດລະ ຄືມັນຊ່ວຍກ່ຽວກັບລະບົບເຜົາຜານຂອງເຮົາດີ ມັນຈະຊຶມຊັບໃນຮ່າງກາຍຂອງເຮົາດີເນາະ ອັນນີ້ແຫຼະ ມັນຈະເຮັດໃຫ້ຄັກ ແຊບຫອມຫວານ ເຂົາວ່າຈົນສະໝັກເລີຍ. ເນຍ ເຂຍ່າໃສ່ຕື່ມເນຍ ມັນຈະລະລາຍສີແດງໆເລີຍເນາະ ແບບນີ້. ກິນລົງປະມານເຄິ່ງໜຶ່ງ ນີ້ ແລ້ວຫຼັງຈາກນັ້ນເຮົາກະຄ່ອຍໆຈິບກິນເທື່ອລະເລັກເທື່ອລະນ້ອຍ ຕອນເຮັດວຽກ ຕອນທຳງານເນາະ ຈົນມັນໝົດ ປະມານ 10 ຫຼື 15 ນາທີໃຫ້ໝົດ ປະມານນີ້ ຈະເຮັດໃຫ້ເຮົາມີຄວາມຮູ້ສຶກກະປີ້ກະເປົາເນາະ ມີຄວາມສົດຊື່ນ. ຫຼັກໆເລີຍໄອບູມັນຈະມີສ່ວນປະກອບຂອງໝາກມະເລັດກົວລານາ ທີ່ວ່າຊ່ວຍເພີ່ມອົກຊີເຈນໃນສະໝອງຂອງເຮົາເນາະ ເຮັດໃຫ້ສະໝອງຂອງເຮົາເນຍໄດ້ຮັບອົກຊີເຈນໄດ້ດີ ແລ້ວກະມີເຂົ້າໂອດເນາະ ລຳເຂົ້າໂອດທີ່ຊ່ວຍກ່ຽວກັບການໄຫຼວຽນຂອງຫຼອດເລືອດ ຫຼືວ່າລົດຄ່ານ້ຳຕານໃນເລືອດລົງເນາະ ລົດຄ່ານ້ຳຕານໃນເລືອດ ປ້ອງກັນເສັ້ນເລືອດເນາະ ໄຂມັນໃນເສັ້ນເລືອດ ຕົວນີ້ ເອົາລະເນາະ ສ່ຳນີ້ກ່ອນ ບາຍບາຍ. ຢາກລົດນ້ຳໜັກຢ່າລືມເດີ.